ບາຍດີ, ມື້ນີ້ຊິພາມາເຮັດເມນູອົບຊີ້ນໃສ່ໝູ ຮະ ອົບໝູໃສ່ເຫັດ. ເປັນເບີໆແຕ່ເຊົ້າເລີຍເນາະ. ນີ້ກໍຄືໝູຂອງເຮົາ ເອົາມາຊອຍໆໆໆ ຕ່ອນ ເອົາແລ້ວແຕ່ເຮົາຈະຊອຍຈັ່ງໃດ ຕ່ອນໃຫຍ່ຕ່ອນນ້ອຍກໍຊອຍໄດ້. ຫຼັງຈາກທີ່ຂ້ອຍຊອຍແລ້ວເນາະ ອຸບັດຕິເຫດທີ່ບໍ່ຄາດຄິດກໍເກີດຂຶ້ນ. ອັນນີ້ຕົກລົງມາໃສ່ຫົວ ໂອ້ my god. ຫຼັງຈາກນັ້ນເນາະ ຂ້ອຍກໍຊິມາລ້າງຫົວສີໄຄພັນປີ ທີ່ຂ້ອຍເກັບໄວ້ໃນຕູ້ເຢັນເປັນເວລາຫຼາຍເດືອນເນາະ. ຫຼັງຈາກນັ້ນເຮົາກໍມາທຳການຊອຍຂ່າ ທຸບກະທຽມ ຕັດຫົວສີໄຄເນາະ ຕຽມເອົາໄປລົງໝໍ້ໄດ້ເລີຍນີ້ ຊວາດນະ. ແລ້ວເຮົາກໍໂຄເລ ໂຄເລ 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 ໂຄເລໄປເລື້ອຍໆເນາະ ໂຄເລ ໂຄເລໄປເລື້ອຍໆ ແລ້ວກໍມາດົມເບິ່ງ ອູ້ ຫອມບໍ່ວະ ສຸດຍອດວ່າ. ຕໍ່ໄປເນາະ ເຮົາກະເອົາໝາກເຜັດລົງ ໂຄເລ ໂຄເລ ເອົາຊີ້ນລົງ ໂຄເລ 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 ແລ້ວກະໂຄເລ. ອັນນີ້ກະໃສ່ອີ່ຫຍັງເນາະ ລືມ ມາ ຄືຈັ່ງຂະໜໍ່ ເອົາເຕີມນ້ຳໜ້ອຍໜຶ່ງ ເພາະວ່າມັນຊິຕິດໝໍ້. ຫຼັງຈາກນັ້ນກະໃສ່ໝາກເລັ່ນ ດັບກິ່ນ ດັບຄົງ ດັບຄາວ. ຫຼັງຈາກນັ້ນກະເຮັດຫຍັງຕໍ່ເນາະ ໂຄເລ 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 ປິດຝາໝໍ້. ຕໍ່ໄປເຮົາກໍຈະມາຊອຍເຫັດເດີ ບາດນີ້ນະ ຊອຍເຫັດ ຊອຍແບບນີ້ ແລ້ວແຕ່ເຮົາຊິຊອຍຕາມໃຈສັນ ປະມານນີ້. ກະຊອຍ ຊອຍ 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 ຊອຍໄປເລື້ອຍໆ. ນີ້ ພໍໄດ້ເຫັດມາແລ້ວເຮົາກະເປີດຝາໝໍ້ ໂອ້ຍ ບໍ່ແມ່ນ ເປີດຕູ້ເຢັນ ເອົາໝູໄປເກັບກ່ອນເນາະ. ຫຼັງຈາກນັ້ນມັນກໍເປີດຝາໝໍ້ ແລ້ວກະເອົາເຫັດລົງໄປ. ໂອ້ ສຸດຍອດ. ແລ້ວກະໂຄເລ ໂຄເລ ໂຄເລນິດໜຶ່ງ ກະປິດຝາໝໍ້ໄດ້. ບາດນີ້ປິດແລ້ວແມ່ ປິດ ປິດຝາໝໍ້ ແລ້ວກະຖ້າອີກບຶດໜຶ່ງເນາະ ເອົາໄຟລົງໜ້ອຍໜຶ່ງມາ ເຮົາກະລ້າງຜັກຖ້າ. ບາດນີ້ກະມາລ້າງຜົງລ້າງຜັກ ແລ້ວກໍມາເປີດອີກບາດໜຶ່ງ. ໂອ້ ເຫັດເຮົາຍຸບແລ້ວ. ຫຼັງຈາກເຫັດເຮົາຍຸບແລ້ວເນາະ ເຮົາກໍມາກວດເຊັກເບິ່ງດີໆເນາະ ວ່າມັນໂອເຄໄດ້ແລ້ວບໍ່. ແລ້ວກໍມາຂັ້ນຕອນສຸດທ້າຍ ເອົາຜັກລົງໄປ ຜັກລົງໄປ ກຸລິກລິກໜ້ອຍໜຶ່ງ ແລ້ວກໍປິດຝາໝໍ້ຖ້າ. ບາດນີ້ກໍຖ້າເນາະ ປະມານເນາະ 10 ນາທີມັ້ງ. ແລ້ວກໍເປີດ ວ້າຍ ນີ້ເດ ໜ້າຕາມັນກໍຈະເປັນແບບນີ້ ເຈົ້າ ແຕ່ແຊບເນາະ ໂອ້ my god. ແລ້ວເຮົາກໍມາຕຽມຈົງຕຽມຈານ ແລ້ວມັນກໍຕັກໃສ່ຈານ ແລ້ວຊຸມເຈົ້າເບິ່ງ ໄປເບິ່ງສີມັນນະ ໂອ້ ຊຸມເຈົ້າເອີຍ ຕາແຊບປະນະ ຕາແຊບແມ່ນບໍ່? ຕາແຊບຫັ້ນແຫຼະ ຂ້ອຍຊິກິນໃຫ້ເບິ່ງ ນີ້ໆ ຊິກິນໃຫ້ເບິ່ງ ນີ້ ໂອ້ຍ ດຽວໆ ສວບໆໆໆ ຄົນຍັງຫິວເຂົ້າເນາະ ຕື່ນແຕ່ເຊົ້າມາ ສຸດຍອດ ໄປ.